ເຄ ກັບມາສະບາຍດີລູກຄ້າໝົດທຸກຄົນອີກເນາະ. ມື້ນີ້ກໍກັບມາຣີວິວລຸ້ນອັນນ່າ MC ຄືເກົ່າເນາະ, ແຕ່ວ່າໂຕນີ້ຈະປະກອບເປັນວາວປ້ຳນອກເນາະ. ໂຕນີ້ເປັນວາວ ໃສ່ວາວປ້ຳນອກ ແລ້ວກໍຖາງເປັນຖາງອາລູກົ້ນຕັດ ຂະໜາດແມ່ນອັນນ່າ 0.45 ເດີ ໂຕນີ້ນະ. ສ່ວນເລົາກໍຈະເປັນເລົາອາລູເນາະ, ເລົາອັນນ່າ PD 12 ອາລູເນາະ ໂຕນີ້. ຍາວອັນນ່າ 45 ເນາະ, 45 ຊັງຕີເນາະ ໂຕນີ້. ສ່ວນກ້ອງກໍເປັນກ້ອງດິສຄັຟເວີຣີຄືເກົ່າເນາະ. ຄັນວ່າຜູ້ໃດເນາະ ທ່ານໃດທີ່ຢາກໃສ່ກ້ອງເປັນກ້ອງ BSA ກໍມີພ້ອມໃສ່ເນາະ, ແລ້ວກໍເປັນຖາງ ຄັນວ່າຢາກໄດ້ຖາງອາລູອັນນ່າ ກົ້ນມົນ ຫຼື ກົ້ນຕັດກໍໄດ້, ຢາກໄດ້ເປັນຖາງຄາບອນກໍມີປະກອບຄືກັນເດີ. ສ່ວນວາວກໍປັບນອກປັບໃນກໍມີພ້ອມປະກອບເນາະ. ໂຕນີ້ທ້າຍກໍປັບພັບໄດ້ຄືກັນ, ທ້າຍກໍພັບໄດ້ ດຶງໄດ້ຄືກັນເນາະ. ດຽວໂຕນີ້ກໍຍັງບໍ່ທັນອັນນ່າ ສູບລົມໃສ່ເທື່ອເດີ ເພາະວ່າຫາປະກອບແລ້ວເນາະ, ຍັງບໍ່ທັນສູບລົມໃສ່ເທື່ອ. ດຽວໄປເບິ່ງມໍ່ໆກັນເນາະ. ງາມໆ ຂອງໄຊງ່ອນ 100% ເດີ. ສ່ວນໂຕນີ້ກໍຈະເປັນທໍ່ເນາະ, ບາງໂຕມັນຈະເປັນເຂັມ ແຕ່ໂຕນີ້ເປັນທໍ່, ໂຕນີ້ຈະເປັນທໍ່. ມີສອງລຸ້ນເນາະ, ລຸ້ນໜຶ່ງມັນເປັນເຂັມເນາະ ແຕ່ວ່າລຸ້ນນີ້ມັນເປັນທໍ່. ງາມໆເນາະ MC ຂອງໄຊງ່ອນປີ 2025 ນີ້ເດີ ໂຕນີ້ງາມຫຼາຍ ງາມໆ. ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ, ເຄື່ອງມີພ້ອມສົ່ງເດີ. ຄັນວ່າທ່ານໃດເນາະທີ່ສົນໃຈກໍໂທຫາເບີພໍ່ຄ້າເລີຍເນາະ.